ໂຕນີ້ແຫຼະເນາະ. ເອີ ໂຕນີ້ຕັດ ເອົາຕັດ ຕັດ ໃຫ້ມັນຈຳເລີຍເນາະ. ເອີ ຈຳເລີຍລະ ໃຫ້ລະພໍຕັດໄວ້ເລີຍ. ເອີ ລາວແຕ່ງໄວ້ໄດ້ພີ່ນ້ອງເອີຍ ພຸ້ນ. ເອີ ບັດແລ້ວ ບັດແລ້ວ ບັດແລ້ວລະຈັ່ງຄ່ອຍຮ່ອນມັນລົງເນາະ. ເອີ ເອີ ຕັດທີລະນິດທີລະໜ້ອຍ ຮ່ອນ ຮ່ອນ ຮ່ອນລົງມາ. ເວລາຕັດ ເຮົາຕັດເອງ ເອົາເຊືອກ ເອົາໂມ່ ເຮົາມັດແກ່ໄປເລື້ອຍໆ. ວ່າຜູກຢູ່ຍອດມັນພຸ້ນລະ ກໍ ຜູກ ຂຶ້ນໄປຕັດຢູ່ເທິງ ແລ້ວກໍດຶງລົງເນາະ. ເອີ ເອີ ດຶງລົງໄປພຸ້ນ. ຮ່ອນລົງມາອີກກໍດຶງລົງອີກ. ຕັດກົກນີ້ເລີຍແຫຼະ. ຮະ? ຕັດກົກນີ້ເລີຍແຫຼະ. ຊິເອົາຢູ່ຢູ່ບໍ່ຕຸ? ຢູ່ ຊິດຶງຢູ່ຢູ່ບໍ່? ຢູ່ແລ້ວ ຫຼາຍຄົນໄດ້ ສອງສາມຄົນ. ຊິເອົາລົງ ຊິເອົາລົງທາງໃດນີ້? ລົງທາງນີ້ແຫຼະ ທາງນີ້ແຫຼະ. ບໍ່ຕິດງ່ານີ້ບໍ່? ຕິດງ່ານີ້ ບາງເທື່ອກໍຕັດເລີຍແຫຼະ. ງ່ານີ້ເອົາອອກໂລດນີ້. ເອີ ຊື່ຫຍັງນະ? ຊື່ຫຍັງງົວເຈົ້ານະ? ຊື່ມັນແບບວ່າໂຕມັນຂາວກໍເລີຍຮຽກວ່າຂາວເລີຍ. ໂຕແມ່ບໍ່? ໂຕແມ່ ໂຕແມ່. ໂດຍ ອີຂາວ. ໂດຍ ອີຂາວ. ໂດຍ ເອີ ເອີ້ນເບິ່ງດູ ຈັກຢູ່ບໍ່ຊື່ເພິ່ນ? ເອີ້ນເບິ່ງດູ ຂາວໆ. ຂາວໆ ແຕ່ວ່າຈັກຫຼາຍ ຈັກມັນບໍ່ແນມຈັກເທື່ອ. ມັນບໍ່ແນມຈັກເທື່ອ. ເອີ ຄັກໆໆໆ ຂາວເອີຍ ເອີ ລືມໂຕນີ້ ໂຕນີ້ເດ້ຊະ. ມັນແບບວ່າແມ່ນຕາຍແລ້ວນະ. ຫື? ເຂົາຮຽກວ່າ ຈັກຮຽກວ່າແນວໃດຄືກັນ ແມ່ມັນເສຍແລ້ວ. ແມ່ມັນເສຍແລ້ວ. ໂດຍ ອີກຳພ້າບໍ່? ໂດຍ ອີກຳພ້າແມ່ຊິບໍ່? ແມ່ນ. ໂອ້ ແມ່ມັນເສຍເນາະ ໄປລ້ຽງງົວເດີ. ໂດຍ ໂອເຄ ມັນບໍ່ມີ ພໍໄດ້ກິນນັ້ນລະ. ເອີ ພຸ້ນແລ້ວ ມາແລງລາວວ່າເນາະ. ເອົາ ຈັ່ງໃດແລ້ວກໍສູ້ໄປກ່ອນເດີ. ໂດຍ ໂອເຄ ໃກ້ຈະໄດ້ເຮືອນໃໝ່ແລ້ວ. ໂດຍ ດີໃຈນຳຫຼາຍໆ. ເອີ ດີໃຈນຳລາວ. ໃຜພັນນະ? ບໍ່ລະ? ໂດຍ ເຈົ້າພັນບໍ່ມື້ຄືນນີ້? ໂດຍ ປາດໂທ້ ພັນວ່າແນວໃດ? ເພິ່ນວ່າໄດ້ເຮືອນແລ້ວ. ພັນວ່າໄດ້ເຮືອນແລ້ວ. ໂດຍ ຫຼັງງາມບໍ່? ຈັກລະ ໃນຄວາມຝັນນະ. ມັນກໍງາມຢູ່. ງາມເນາະ. ໂດຍ ຫຼັງໃຫຍ່ບໍ່? ນັ້ນນະ ຊ່ຳບໍ່ນີ້? ເຮືອນນ້ອງ ເຮືອນນ້ອງຫົວຍອງນີ້. ຊ່ຳໆນີ້ແຫຼະ. ຊ່ຳນີ້ເລີຍ. ໂດຍ ເອີ ຈົນພັນນີ້. ຂອບໃຈພໍ່ແມ່. ສະບາຍດີເດີ. ສະບາຍດີ. ສະບາຍດີ. ເອົາ ພົບເຈີກັນເດີພີ່ນ້ອງເດີເນາະ. ບັນຍາກາດຊ່ວງຍາມສວຍໆລະ ມື້ນີ້ກໍໄດ້. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີເດີພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ. ພົບເຈີກັນ ໂດຍ ບັນຍາກາດຊ່ວງຍາມເຊົ້າໆເນາະ ຕູ້ເນາະ. ໂດຍ ໂດຍ ພໍ່ນ້ອງລັງພີ່ນ້ອງເອີຍເນາະ. ມາມື້ນີ້ກໍຊິແຕ່ງໂຕໃນແບບແປກໆຫູແປກຕາແດ່ໜ້ອຍໜຶ່ງເນາະ. ພໍດີຫຼັງຈາກທີ່ທາງບ່າວຕູນໄດ້ລົງໃສ່ບາດພີ່ນ້ອງເອີຍ ມື້ນີ້ກໍເປັນວັນສິນເນາະ ຫຼືວ່າວັນເຂົ້າພັນສາວ່າຊັ້ນຊະ. ເຂົ້າພັນສາລາພະເຈົ້າ ຫຼືວ່າທາງສາສະໜາພຸດເຮົາທີ່ນັບຖືກັນມາເນາະ. ໂດຍ ກະນີ້ແຫຼະ ຈັກຊິແມ່ນຈັກຄ່ຳບໍ່ພີ່ນ້ອງເອີຍ ບ່າວຕູນກະບໍ່ຄ່ອຍຮູ້ພໍປານໃດເນາະ ແຕ່ວ່າຮູ້ແຕ່ວ່າມື້ນີ້ວັນພະໃຫຍ່ ຫຼືວ່າເຂົ້າພັນສາເນາະ ຕັກບາດຢາດພົກ ບ່າວຕູນກະໄດ້ເອົາທຽນຄູ່ໜຶ່ງ ແລ້ວກະກັບຜ້າສະໂບງພີ່ນ້ອງເອີຍ. ທີແລກບ່າວຕູນວ່າຈະເອົາຜ້າໄຕ ແລ້ວບັດນີ້ມັນເບິດ ແລ້ວກໍເລີຍປ່ຽນເອົາຜ້າສະໂບງຊະເນາະ. ຜ້າອັນເພິ່ນ ອີຫຍັງເພິ່ນເອີ້ນນະພີ່ນ້ອງເອີຍ ໄປສອງຜືນເນາະ ໄປຖວາຍໃຫ້ກັບວັດ. ໂດຍ ໃສ່ບາດຫາກແລ້ວເຮົາກໍໄດ້. ໂດຍ ກໍເລີຍໄດ້ມາຫາທາງນ້ອງເພິ່ນ. ໂດຍ ແຕ່ນ້ອງເພິ່ນໄປລ້ຽງງົວແລ້ວ. ເຂົ້າ ກິນເຂົ້າຢູ່. ໂດຍ ອໍ ພໍດີລະ ໃຫ້ນ້ອງເພິ່ນກິນເຂົ້າກິນນ້ຳກ່ອນ. ໂດຍ ພູດຄຸຍທາງຕູ້ພໍ່ເພິ່ນກ່ອນເນາະ. ໂດຍ ໂດຍ ອັນເຮົາຂໍອະນຸຍາດຖາມໃນອັນ ແມ່ນ ງົບນະກະພໍຮູ້ແຫຼະເນາະ. ໂດຍ ມີທາງບ່າວຈັນພີ່ນ້ອງເອີຍ ທີ່ມີຜູ້ໃຫຍ່ທາງບ່າວຈັນ ແລະ ເພິ່ນໄດ້ຊົດຊ່ອຍເຂົ້າມາ ແລ້ວກະເປີດຮ່ວມສົມທົບທີ່ຈະສ້າງເຮືອນສ້າງຊານນີ້ເນາະ. ໂດຍ ໂດຍ ຮູ້ຢູ່ວ່າທາງພໍ່ຈຳນວນມັນເທົ່າໃດ? ເອີ ລາວກໍແຈ້ງຢູ່. ເທົ່າໃດທັງເບິດ? ລາວວ່າ 20 ປາຍ 20 ປາຍລ້ານເນາະ. ໂດຍ ໂດຍ ແລ້ວບັດນີ້ເຮົາຂໍອະນຸຍາດຖາມ ດິນດອນຕອນຫຍ້າທີ່ຈະປຸກເຮືອນໃໝ່ນີ້ຢູ່ໝ່ອງໃດ? ໝ່ອງເກົ່ານີ້ແຫຼະ. ໝ່ອງເກົ່ານີ້ແມ່ນບໍ່? ໂດຍ ໂດຍ ໂອ້ ມີໝ່ອງເກົ່ານີ້ເນາະ. ມັນກະພື້ນທີ່ກະອາດຈະຈຳກັດແດ່ໜ້ອຍໜຶ່ງເນາະ. ເພາະວ່ານີ້ແຫຼະພີ່ນ້ອງເອີຍ ຕົ້ນມົງຕົ້ນໄມ້ນີ້ ຕັດກົກດຽວນະ ຕັດກົກດຽວບໍ່? ງ່າໂຕນີ້ກໍຕ້ອງໄດ້ແຕ່ງນຳໄດ້ຕູ້ເອີຍນີ້. ໂດຍ ໂດຍ ແຕ່ງ. ງ່າໂຕນີ້ຕັດອອກນຳນີ້ ງ່າກົກມ່ວງເດ້ພີ່ນ້ອງ. ໂດຍ. ເພາະວ່າເຮົາຢ້ານມັນປະ ມັນໃຫຍ່ສູງແລ້ວ ເພິ່ນຢ້ານເນາະ. ຕັດເນາະ. ຕ້ອງແຕ່ງລົງໃຫ້ມັນຕ່ຳໆ ບໍ່ຕັດເຫງົ້າກໍໄດ້ ແຕ່ວ່າຕັດງ່າມັນອອກ. ໂດຍ ໂດຍ. ໃຫ້ມັນຕ່ຳໆແຫຼະ ມັນຈັ່ງບໍ່ມີຄວາມສ່ຽງ. ໂດຍ ໂດຍ. ນະ ອັນຕະລາຍເດ້ພີ່ນ້ອງເອີຍເນາະ. ຕົ້ນໄມ້ ເພາະວ່າປຸກນີ້ກໍຄືວ່າແຫຼະ ດິນພີ່ນ້ອງເອີຍ ເລື່ອງດິນທັງອັນພໍ່ນ້ອງເພິ່ນນີ້ກໍຊິວ່າຈັ່ງໃດ ຢູ່ຕົງອັນນີ້ພຸ້ນເນາະ. ຟາກທາງນັ້ນກໍເປັນດິນຫຼວງວ່າຊັ້ນຊະເນາະ. ໂດຍ ໂດຍ. ແຕ່ກໍບໍ່ມີແຕ່ເຮືອນລາວດອກພີ່ນ້ອງ ກໍຫຼາຍເນາະ. ໂດຍ ແມ່ນລະ. ແຕ່ວ່າຫຍັບເຂົ້າມາພີ້ລະແມ່ນເປັນດິນຂອງອັນນີ້ ຂອງອື່ນ ຂອງເຮົາເນາະ. ເອົາແມ່ນ ຢ້ານມັນຖືກໄຟນີ້ ມັນຖືກ ບໍ່ຖືກລະ. ມັນສູງຢູ່ຕິ? ສູງຢູ່ນະ ໄຟຕົວນີ້ກໍມັນບໍ່ຖືກ. ບິດ ບິດບໍ່? ບິດ. ໄຟຕົວນີ້ກໍຢ່າມັນ ມັນຕິດກໍຢ່າ ໄຟຕົວນີ້ ເຫັນບໍ່? ໄຟສາຍ ສາຍເທິງຫັ້ນນະ ແບບສາຍ ອັນນີ້ສາຍ ແບບສາຍລຸ່ມນັ້ນນະ. ກັບເຮືອນຢ່າມັນ. ບໍ່ມີຜົນຫຍັງຕິ? ປຸກຢຽບມັນດຽວ ມັນຈະວ່າມັນຕົງຫຼັງຄາເຮືອນຫັ້ນນະຕຸ. ເອີຍ ມັນມາເທິງແລ້ວ ເຮົາກໍຫຍັບໆມານີ້ກໍໄດ້. ຫຍັບໆມານີ້ກໍໄດ້. ນີ້ເນາະ ຕົວນີ້ແຫຼະເນາະ. ຕົວນີ້ຕັດ ເອົາຕັດ ໃຫ້ມັນຈຳເລີຍເນາະ. ຈຳເລີຍລະ. ເຫັນແລ້ວພໍຕັດໄວ້ເລີຍ. ລາວແຕ່ງໄວ້ໄດ້ພີ່ນ້ອງເອີຍ. ບໍ່ແລ້ວ ບໍ່ແລ້ວ ບໍ່ແລ້ວລະຈັ່ງຄ່ອຍຮ່ອນມັນລົງເນາະ. ຕັດທີລະນິດທີລະໜ້ອຍ ຮ່ອນ ຮ່ອນ ຮ່ອນລົງມາ. ເວລາຕັດ ເຮົາຕັດເອງ ເອົາເຊືອກ ເອົາໂມ່ມັດແຈໄປເລື້ອຍໆ. ວ່າຜູກຢູ່ຍອດມັນພຸ້ນລະ ກໍ ຜູກ ຂຶ້ນໄປຕັດຢູ່ເທິງ ແລ້ວກໍດຶງລົງເນາະ. ດຶງລົງໄປພຸ້ນ ຮ່ອນລົງມາອີກກໍດຶງລົງອີກ. ຕັດກົກນີ້ເລີຍແຫຼະ. ຮະ? ຕັດກົກນີ້ເລີຍແຫຼະ. ຊິເອົາຢູ່ຢູ່ບໍ່ຕຸ? ຊິດຶງຢູ່ຢູ່ບໍ່? ຢູ່ໄດ້ຫຼາຍຄົນ ໄດ້ສອງສາມຄົນ. ຊິເອົາລົງ ຊິເອົາລົງທາງໃດນີ້? ລົງທາງນີ້. ບໍ່ຕິດງ່ານີ້ບໍ່? ຕິດງ່ານີ້ ບາງເທື່ອກໍຕັດເລີຍແຫຼະ. ງ່ານີ້ເອົາອອກໂລດນີ້. ເພາະວ່າເວລາຕ້ອງຕອນລົງອີກກ່ອນຕຸເອີຍ. ຕອນກໍໄດ້ມັນ. ໃຫ້ມັນຕ່ຳໆ ແລ້ວເຮົາຈຶ່ງມາຜູກຢູ່ນີ້. ຜູກຢູ່ນີ້ ແລ້ວເຊືອກດຶງມາພີ້ບັດນີ້. ໄດ້ ເນາະ. ຖ້າວ່າມັນຢູ່ສູງພຸ້ນນັ້ນ ຢ້ານດຶງບໍ່ແພ້ ມັນຊິທັບເຮືອນເຈົ້ານີ້ແຫຼະ. ຫາກະຕັດນີ້ບໍ່? ຫາກະຕັດເຊົ້ານີ້ແຫຼະ. ມື້ເຊົ້ານີ້. ຈັກແນ່ເດ້ຊະ ກົກມ່ວງເຈົ້າເອງລະວະ? ກົກມ່ວງເຂົາ. ມ່ວງເຂົາ. ມ່ວງເຂົາ ເຂົາກໍຍ້າຍໄປແລ້ວລະ. ເຂົາຍ້າຍແລ້ວ ເຮົາກໍຢູ່ເປັນດິນເຮົາໄປນະ. ເຂົາຍ້າຍໄປເຂົານີ້ລະ. ໂດຍ. ບ້ານນີ້ກໍ ເອົາ ພີ່ນ້ອງເອີຍເນາະ ກະດີໃຈນຳເດີຕູ້ເດີ. ໂດຍ ໂດຍ. ທາງປະຕູຊື່ຈັ່ງໃດກໍເຮົາຍັງບໍ່ຮູ້ເດ້. ເກັ່ງ. ປະຕູເກັ່ງເນາະ. ເກັ່ງ. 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 ພໍ່ນ້ອງນີ້ແຫຼະ ພໍ່ນ້ອງທິງເນາະ. ພໍ່ນ້ອງທິງ ພໍ່ນ້ອງຫຼັງນີ້ ພີ່ນ້ອງເອີຍ ກະຊິຮູ້ຢູ່ດອກນີ້ ເຮືອນນີ້ແຫຼະ. ພໍ່ທັງ. ພໍ່ທັງເນາະ. ທັງກໍໄປເຮັດວຽກ ພໍ່ເປັນໂສ້ເດ້ ຢູ່ນັ້ນໄປເຮັດວຽກນັ້ນແຫຼະ. ເຮັດຕົວນີ້ກໍປັດ ນີ້ກໍເມື່ອຍ. ທຳຄວາມສະອາດບ້ານນີ້. ປົກກະຕິແຫຼະ ເຖົ້າແລ້ວເນາະ ເຮັດແນວໃດຊັ້ນ ອາຍຸຫຼາຍແລ້ວກໍປ່ອຍໃຫ້ລູກໃຫ້ເຕົ້າຫັ້ນແຫຼະ ລ້ຽງເບິ່ງແຍງ. ລູກຊາຍໄປເຮັດວຽກບໍ່ມື້ນີ້? ຈັກຄືວ່າຢູ່ແລ້ວບັດນີ້. ຢຸດບໍ່ມື້ນີ້ນະ? ໂອ້ ພັກຕັດຕົວນີ້ລະ. ພັກວຽກເນາະ. ຄືວ່າແລ້ວພີ່ນ້ອງເອີຍ ຢຸດກັນທົ່ວເບິດມື້ນີ້. ກໍເລີຍມາຊ່ອຍພໍ່ຕັດຕົ້ນໄມ້ນີ້. ໂດຍ ໂດຍ. ເອົາ ກໍດີລະ ຊ່ອຍກັນເນາະ. ຍາມວ່າງໆກໍຊ່ອຍກັນ. ໂອ້ ພໍ່ກໍດີແລ້ວ ແບບບໍ່ໄດ້ເຮັດວຽກຫຍັງມາແຕ່ 3 ປີນີ້ແຫຼະ ພໍ່ໂສ້. ເປັນຫຍັງ? ເປັນຫຍັງ ເປັນກະເພາະ ຈັກເປັນຫຍັງນັ້ນນະ ເມື່ອຍຊື່ນັ້ນນະ ກິນເຂົ້າກໍບໍ່ຫຼາຍນະ. ກ່ຽວກັບກະເພາະນີ້. ໂອ້ ກິນເຂົ້າກໍບໍ່ຫຼາຍ ບໍ່ແຊບ. ໄປສັກໄດ້ສອງສາມເທື່ອແລ້ວ. ສັກຢາຫັ້ນບໍ່? ສັກ ດີແນວນີ້ແຫຼະ ພໍມີແຮງເຮັດເມາະໆແມະໆ ໃນບ້ານນີ້ແຫຼະເນາະ. ແນວນັ້ນແຫຼະ ຊ່ອຍລູກຊ່ອຍຫຼານ. ຖ້າວ່າເຮັດວຽກໜັກແລ້ວກໍບໍ່ໄດ້ອີກ. ບໍ່ໄດ້ອີກ. ອັນຕະລາຍເດ້ ຄືເວົ້າຫັ້ນແຫຼະເນາະ. ພະຍາດຜູ້ເຖົ້າຄືເວົ້າແຫຼະ ພີ່ນ້ອງເອີຍ ກໍຫຼີກລ່ຽງບໍ່ໄດ້ເນາະ. ມີແຕ່ວ່າຮັກສາ ກິນຢາເອົາຫັ້ນແຫຼະ. ພື້ນ ຮາກໄມ້ພື້ນເມືອງເຮົາ ຢາແຜນປັດຈຸບັນນຳແດ່. ນັ້ນເນາະ. ດີລະ ດີລະ ພີ່ນ້ອງເອີຍ. ເອົາ ກໍຍັງຂາດຫຼາຍສິ່ງຫຼາຍຢ່າງເດີ ພີ່ນ້ອງເດີ. ສຳລັບງົບເປີດສົມທົບເຮັດເຮືອນທາງນ້ອງເພິ່ນນີ້ ທາງບ່າວຈັນ ພີ່ນ້ອງເອີຍ ຜູ້ໃຫຍ່ທາງບ່າວຈັນເຮົາເນາະ ທີມງານເຮົານີ້ແຫຼະ. ພໍດີມີງົບກ້ອນໜຶ່ງວ່າຊັ້ນຊະເນາະ ຕາມທີ່ໄດ້ລົມກັນໃນກຸ່ມນັ້ນ ຖ້າວ່າສ່ວນທີ່ງົບທີ່ຈະສັ່ງໄມ້ ຫຼືວ່າເຄື່ອງເຮືອນມາໃສ່ນີ້ ມາເຮັດນີ້ ກໍຖືວ່າພໍນະ. ແຕ່ວ່າກໍຍັງຂາດຢູ່ ໜຶ່ງ ຄ່າຊ່າງເນາະ. ໂດຍ ໂດຍ. ສອງນີ້ໄມ້ຜາເຊື້ອລາ. ໂດຍ. ສາມນີ້ແຜ່ນອາລູຊິງ ພີ່ນ້ອງເອີຍ. ສີ່ນີ້ວົງກົບ ແລະ ບານປະຕູ. ໂຕນີ້ເນາະ. ຍັງຂາດຢູ່ສາມສີ່ຢ່າງ ພີ່ນ້ອງເນາະ. ພໍ່ຈະແຮ່ງບໍ່ເຂົ້າໃຈຈັກໜ້ອຍແນວໃດນະ. ສຸດແລ້ວລູກ ສຸດແລ້ວແຕ່ບ່າວຈັນຫັ້ນແຫຼະ. ໂດຍ ເອົາ ເພາະວ່າທາງປະຕູນີ້ມັນຍັງບໍ່ມີຫຍັງເລີຍ ເສົາຊິວຍັງບໍ່ມີເນາະ. ບໍ່ມີ. ກໍຊຸດເຄື່ອງເຮືອນນັ້ນແຫຼະ ພີ່ນ້ອງເອີຍ ຄືແຕ່ເຮົາສັ່ງກັນແຕ່ໃດມາຫັ້ນແຫຼະ. ແມ່ນແຫຼະ ເຮັດເຮືອນທີ່ຜ່ານມາ ກໍແນ່ນອນແຫຼະ ໃນການຈະເຮັດເຮືອນສ້າງຊານແຕ່ລະຫຼັງນີ້ກໍບໍ່ແມ່ນໜ້ອຍ ພີ່ນ້ອງເອີຍເນາະ. ກໍຊົດຊ່ອຍກັນວ່າຊັ້ນຊະເນາະ. ນຳກໍດີໃຈນຳຫຼາຍໆ. ບ່າວຕູນໄດ້ເຂົ້າມາອີກຮອບໜຶ່ງ ພີ່ນ້ອງ ເຂົ້າມາຫານ້ອງເພິ່ນນີ້ກໍເປັນຄັ້ງທີສອງທີສາມລະເນາະ. ອີຫຼ້າເພິ່ນຊິໄປລ້ຽງງົວວ່າຕິ? ບາງເທື່ອກໍພໍໃຫ້ປ່ຽນໃຫ້ແມ່ອີກ ບາງເທື່ອມັນເມື່ອຍໄດ້ສອງສາມມື້ແລ້ວ. ຫາທາງຫາໃໝ່ນີ້ ບໍ່ໄດ້ຢູ່ຊື່ໆ ນ້ອງເພິ່ນ ບໍ່ໄດ້ຢູ່ເດ້ ເພິ່ນນະ ແຕ່ວ່າເຮົາໃຫ້ຢູ່ກໍບໍ່ຢູ່ເດ້. ພໍ່ກໍວ່າຢ່າໄດ້ລູກ ເປື່ອຍເມື່ອຍແລ້ວ ກໍບໍ່ຢາກໄປວ່າຊັ້ນນະ. ຄົນເຄີຍໄປເນາະ. ມັນເຄີຍໄປນະ. ເວົ້າຫຍອກເພິ່ນຢູ່ມື້ນະ ຂາຍຢູ່ບໍ່ງົວວະ? ບໍ່ຂາຍລາວວ່າ ໃຫ້ເທົ່າໃດກໍບໍ່ຂາຍລາວວ່າ. ລາວແພງອີ່ຫຼີໄດ໋ງົວລາວ. ລາວກໍຫຍອກຊື່ໆ ລາວວ່າ ເຂົາວ່າ 100 ລ້ານກໍບໍ່ຂາຍລາວວ່າ. ເຮັດແນວໃດກໍບໍ່ຂາຍລາວວ່າ. ຍອມຮັບຢູ່ເນາະ. ກັບອ້າຍເພິ່ນເດ້ ອ້າຍວ່າ ເອົາ ອ້າຍຢາກໄດ້ເມຍເດ້ ໃຫ້ໄດ້ເມຍເດ້ ງົວນີ້ມັນໝົດແລ້ວ. ໂອ້ ບໍ່ໄດ້ ບໍ່ໃຫ້ແລ້ວ ເຮົາຕ້ອງເອົາມາໄດ້ໂຕໜຶ່ງ ໂຕມັນຢາກໄດ້ຫັ້ນນະ. ເຮົາບໍ່ໃຫ້ດອກໂຕນີ້. ມັນວ່າບໍ່ໃຫ້ ຟ້າວເອົາກ່ອນນະ ຫາເງິນຄຳກ່ອນ ມັນວ່າ ບໍ່ຟ້າວໃຫ້ອ້າຍເອົາເມຍ ໃຫ້ຫາເງິນກ່ອນ ຫາເງິນກ່ອນ. ຖືກແລ້ວ ຖືກແລ້ວ. ດີລະ. ລາວກໍເສຍດາຍງົວເດ້. ມີແຕ່ໂຕງາມ. ລ້ຽງງົວຈ້າງເຂົາເຈົ້າບໍ່? ໂດຍ ໂດຍ. ໂອ້ ເອົາງົວເພິ່ນມາລ້ຽງນະ ຈັກໂຕນະ? ງົວເຂົາກໍສອງໂຕງົວ. ແລ້ວບັດນີ້ມັນອອກແມ່ແຜ່ລູກ. ມັນອອກ ແຕ່ລູກເຂົາຫັ້ນ ມັນເຮົາລ້ຽງຫຼາຍປີແລ້ວ ແຕ່ວ່າບໍ່ມີງົວເຖິກນະ. ເຮົາບໍ່ໄດ້ ບໍ່ມີງົວເຖິກມາປະສົມພັນ. ບໍ່ແມ່ນວ່າແຕ່ປ່ອຍຄືຕະກີ້ ດຽວນີ້ລ້ຽງຕະຫຼອດ. ເຮົາຕ້ອງໄດ້ເບິ່ງເດ້ເນາະ. ຈັກເດືອນ 4 ໄປຈັກເດືອນ 5 ບໍ່ມີ ມັນປ່ອຍເລີຍ ມັນບໍ່ຄົບໝູ່ຄູ່ເລີຍ. ແລ້ວບໍ່ໄດ້ລູກເລີຍນະ. ຕ້ອງຫາຕົວຜູ້ມາໄວ້ຕົວໜຶ່ງ. ໂດຍ ມີແລ້ວຕົວຜູ້ງົວເຂົາມາຄັກ ເຂົາກໍລ້ຽງງົວເຂົາຄືກັນນະ. ໂອ້ ປີນີ້ນະ ອັນຕໍ່ມັນໄດ້ 2 ປີນັ້ນແລ້ວ. ໂດຍ ຖ້າມີຕົວຜູ້ມາຈັກຕົວໜຶ່ງກໍໄດ້ດອກເນາະ. ໂດຍ ລູກເຕົ້າມັນກໍໄດ້. ນັ້ນແຫຼະ ຖ້າວ່າບໍ່ມີຕົວຜູ້ກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍ. ຮອດຊ່ວງລະດູເພິ່ນປະສົມພັນ ເພິ່ນບໍ່ມີຕົວຜູ້ມາເນາະ. ແມ່ນ ປະສົມພັນມັນກໍຍາກເດ້ພີ່ນ້ອງເອີຍ. ຄືເວົ້າຫັ້ນແຫຼະ ກໍຍັງດີ ແຕ່ວ່າມີງົວມີຄວາຍ ມີບ້ານໃກ້ເຮືອນຄຽງ ເພິ່ນຍັງມີຕົວຜູ້ຢູ່. ໂດຍ ໂດຍ. ງົວກໍໄດ້ພໍໄດ້ປະສົມເນາະ ຫຼືວ່າໄດ້ລູກໄດ້ເຕົ້າມັນກໍ ປີນີ້ເຮົາເອົາ ປີໜ້າເຈົ້າຂອງງົວເອົາ. ນັ້ນແຫຼະ. ຜັດປ່ຽນກັນເນາະ. ຜັດປ່ຽນກັນ. ລ້ຽງງົວຮັບຈ້າງນະພີ່ນ້ອງເອີຍ. ໂດຍ ແມ່ນລະ. ແບບວ່າເຮົາອາໄສລ້ຽງເອົາລູກມັນ ແລ້ວແມ່ມັນກໍສົ່ງຄືນເພິ່ນ ຈັ່ງຊີ້ນະ. ມື້ໃດມື້ໜຶ່ງເຮົາຢ່າລ້ຽງເນາະ ເຮົາກໍສົ່ງຄືນເພິ່ນ. ໂດຍ ລູກມັນເຮົາກໍເອົາໄປລ້ຽງຕໍ່. ໂດຍ ໂດຍ. ປະມານນັ້ນແຫຼະພີ່ນ້ອງເອີຍເນາະ. ອີ່ມແລ້ວບໍ່ອີ່ຫຼ້າເພິ່ນເນາະ? ເອົາ ມີແຕ່ວ່ານີ້ແຫຼະ ອະນາໄມກະກຽມຕຽມໃຫ້ພ້ອມເນາະ. ໂດຍ ໂດຍ. ກະຕັດກໍຄືເຮົາເວົ້າຫັ້ນແຫຼະ ຕົ້ນນີ້ນະພີ່ນ້ອງເອີຍ ນີ້ຕົ້ນໃຫຍ່ໆ ຕົ້ນໝາກມ່ວງລາວນີ້ ອັນໂຕນີ້ ນີ້ ກຳງານີ້ຕ້ອງເອົາອອກເດ້ຕູ້ເອີຍນີ້. ກຳເຈົ້າຊິເອົາລົງມາຫ້ອມນີ້ນະ. ເພາະວ່າມັນຕັດບາງເຫງົາມັນຫັ້ນ ງານີ້ອອກແລ້ວມັນຊິມີທາງລົງມາເດ້. ຊັ້ນລະບໍ່ໄດ້ເດ້ ເຈົ້າຊິເອົາລົງເບິດຕົ້ນຂຶ້ນໄປຕອນອີກກ່ອນເດີ. ຢ້ານດຶງບໍ່ແພ້ດອກ ເບິ່ງກ່ອນນະ ມັນໃກ້ເຮືອນຊ້ຳພີ່ນ້ອງເອີຍ. ຕັດງາຕົວນີ້ອອກ ຕັດຕົວນັ້ນ ຕອນນ້ອມຕ່ຳແລ້ວກໍດຶງບາດນີ້. ໄດ້ແມ່ ໄປຕັບໄດ້ແມ່ ໄປໄດ້. ໄປແລ້ວບໍ່ເຮີ້ຍ? ໄປແລ້ວບໍ່? ເອົາເປັນ ເອົາ ຂອບໃຈຫຼາຍເດີພໍ່ເດີ. ຂອບໃຈຫຼາຍໆ ລົມກັບນ້ອງເພິ່ນກ່ອນຈັກໜ້ອຍ. ກິນເຂົ້າອີ່ມແລ້ວໄປໂລດບໍ່ເຮີ້ຍ? ຄັກແນ່ເດ້ນີ້ເນາະ. ໄດ້ຫຍັງກິນນັ້ນ? ກິນໝີ່ ຕົ້ມໝີ່. ສະບາຍດີເດີນ້ອງເດີ. ສະບາຍດີ. ສະບາຍດີ. ປ່ຽນໃຫ້ແມ່ໄປລ້ຽງບໍ່ໄດ້ບໍ່? ນະ ບໍ່ ຖາມເບິ່ງຊື່ໆ. ເອົາ ໜີບໄວ້ໃຫ້ແດ່. ບໍ່ໄດ້ແຫຼະ ແມ່ເຮົາກໍເມື່ອຍຄືກັນ. ເມື່ອຍຄືກັນເນາະ. ໂດຍ. ໄປຄູ່ມື້ເນາະລະ. ໂດຍ. ພັກ ບໍ່ໄດ້ຢູ່ຊື່ໆໃດ ອີນາງເພິ່ນກໍໄດ້ ພີ່ນ້ອງເອີຍ. ໄປເບິ່ງດູງົວເຈົ້ານັ້ນ ເຈົ້ານອນຕາກຝົນເບິດຄືນບໍ່ຈັກ. ຈັກ. ຮະ? ຈັກ ນອນຕາກ ຫາໝ່ອງນອນກໍບໍ່ໄດ້ເນາະ. ມັນປຽກເບິດເດ້ພີ່ນ້ອງເອີຍ ກໍຊິວ່ານີ້ ມັນປຽກເບິດເລີຍ. ໃສແທ້ໂຕເຈົ້າເວົ້າວ່າອັນແພງກວ່າໝູ່ ງົວເຈົ້າໂຕໃດ? ເປື້ອນໝົດແລ້ວ. ເນາະ ມັນ ຄຳໄດ້ເຂົ້າໄປໃນຢືນເບິດຄືນເດ້ນີ້. ໂຕນີ້ແຫຼະແພງກວ່າ. ໂຕນີ້ບໍ່ລະ? ນີ້ ໂຕນີ້ ໂຕນ້ອຍ ໂຕເຊືອກຜູກຄໍນີ້ບໍ່? ໂດຍ. ເວລາ ຊື່ຫຍັງນະ? ຊື່ຫຍັງງົວເຈົ້ານະ? ຊື່ມັນແບບວ່າໂຕມັນຂາວກໍເລີຍຮຽກວ່າຂາວເລີຍ. ໂຕແມ່ບໍ່? ໂຕແມ່ ໂຕແມ່. ໂດຍ. ອີຂາວ. ໂດຍ. ອີຂາວ. ໂດຍ. ເອີ້ນເບິ່ງດູ ຈັກຢູ່ບໍ່ຊື່ເພິ່ນ? ເອີ້ນເບິ່ງດູ ຂາວໆ. ຂາວໆ ແຕ່ວ່າຈັກລະ ຈັກມັນບໍ່ແນມຈັກເທື່ອ. ມັນບໍ່ແນມຈັກເທື່ອ. ໂດຍ. ຂາວເອີຍ ຂາວ. ມັນກິນນະ. ຂາວ. ອັນນັ້ນເດ້ ໂຕນັ້ນເດ້ຊະ? ໂຊ. ຮະ? ອາໂຊ. ອາໂຊ. ໂດຍ. ອາຂາວ ອາໂຊ. ໂດຍ. ໂຕນັ້ນເດ້ ຊື່ຫຍັງ? ມັນແບບວ່າໂຕໃຫຍ່ນະ. ໂຕໃຫຍ່. ໂດຍ. ຊື່ຫຍັງໂຕໃຫຍ່? ກຣິງນະ. ຮະ? ກຣິງ. ກະລິ. ກຣິງ. ກະລິບໍ່? ໂຕນັ້ນເດ້ ໂຕນີ້ ກໍຫົວໜ້າເລີຍແຫຼະ. ຫົວໜ້າເລີຍໂຕນີ້. ໂດຍ. ຊື່ຫຍັງ? ມັນກໍແບບວ່າຫົວໜ້າເລີຍ ຫົວໜ້ານຳຫັ້ນນະ. ຫົວໜ້ານຳ. ໂດຍ. ຫົວໜ້ານຳໂຕນີ້ເນາະ. ໂດຍ. ໂຕນັ້ນເດ້ ຜູ້ຂັດໄປນະ? ຕຸ້ຍ ຊື່ຕຸ້ຍ. ຊື່ຕຸ້ຍ. ໂດຍ. ຫົວໜ້ານຳ ສາວຕຸ້ຍ. ໂດຍ. ຊື່ ໂຕນີ້ກຣິງ. ກຣິງ. ອີຂາວ. ໂດຍ. ອີໂຊ. ອີໂຊ. ຄັກໄດ໋ພີ່ນ້ອງເອີຍ ຊື່ງົວແຕ່ລະໂຕນີ້ມີຊື່ເບິດທຸກໂຕ. ໂຕນັ້ນນີ້ຫົວໜ້ານຳທີມ. ໂດຍ. ແມ່ກົກແມ່ເຄົ້າເພິ່ນນັ້ນເນາະ. ໂດຍ. ໂຕນັ້ນມັນອ້ວນລະແມ່ນໃສ່ຊື່ອີອ້ວນເລີຍ. ໂດຍ. ມັນອ້ວນ. ຄັກໆໆ ພີ່ນ້ອງ. ລືມໂຕນີ້ ໂຕນີ້ເດ້ຊະ? ມັນແບບວ່າແມ່ນຕາຍແລ້ວນະ. ຫື? ເຂົາຮຽກວ່າ ຈັກຮຽກວ່າແນວໃດຄືກັນ ແມ່ມັນເສຍແລ້ວ. ແມ່ມັນເສຍແລ້ວ. ໂດຍ. ອີກຳພ້າບໍ່? ໂດຍ. ອີກຳພ້າແມ່ຊິບໍ່? ແມ່ນ. ໂອ້ ແມ່ມັນເສຍເນາະ ເຮັດໄດ້ຊະ. ໂດຍ. ມັນບໍ່ມີໝ່ອງນອນ ດູໂຕນມັນເດ້ ພີ່ນ້ອງເອີຍເນາະ. ຢືນຊີ້ໄດ້ ຄຳວ່າຄືເປັນຄວາຍນີ້ຍັງພໍວ່າເນາະ. ໂດຍ. ແຕ່ເປັນຄວາຍມັນນອນບວກນອນຕົມໄດ້ນະ ແຕ່ວ່າອັນນີ້ມັນເປັນງົວ ບາດມັນຕ້ອງມີໝ່ອງພື້ນທີ່ມັນແຫ້ງ ໃຫ້ມັນນອນເນາະ. ໂດຍ. ອັນນີ້ຄຳໄດ້ເຂົ້າແລ້ວກໍຢືນເບິດຄືນເບິດມື້ບາດນີ້. ເຈົ້າຊິໄປລ້ຽງທາງໃດມື້ນີ້? ໄປລ້ຽງທາງເກົ່າ. ລ້ຽງທາງເກົ່າ. ໂດຍ. ຂຶ້ນທາງໃດລະ? ພຸ້ນບໍ່? ໂດຍ. ທາງແບບວ່າໄປນີ້ແລ້ວກໍຮອດເລີຍ. ທາງອ້າຍຍັງບໍ່ເຄີຍໄປຈັກເທື່ອ ກໍຊິວ່ານີ້ເນາະ. ຫິວແລ້ວປານນີ້ ແຕ່ໄປລ້ຽງກໍບໍ່ດົນດອກ. ໂດຍ. ເພາະວ່າມັນຫຍ້າມັນຫຼາຍເນາະ. ໂດຍ. ຫຍ້າມັນຫຼາຍໄດ້ກໍສຳບາຍພີ່ນ້ອງ. ຄືຢູ່ທາງບ້ານນີ້ ອ້າຍນີ້ບໍ່ໄດ້ຕຸ້ຍເດ້ງົວນີ້. ມັນກິນເຂົ້ານະ ຕຸ້ຍແຮງນະ. ມັນກິນຫຍ້າຫຼາຍເນາະ. ໂດຍ. ໄດ້ກິນຫຍ້າຫຼາຍເລີຍຕຸ້ຍ. ບໍ່ມີແຕ່ງົວເຖິກ. ໂດຍ. ບໍ່ມີແຕ່ງົວເຖິກພີ່ນ້ອງເອີຍ ແຕ່ວ່າງາມໃດ໋ນີ້. ໂຕນີ້ແຫຼະງາມ ເນາະ. ໂດຍ. ຖ້າບໍ່ໄດ້ຖືກຂີ້ຝຸ່ນນະງາມແຮງ. ໂອ້ ໃຜໆກໍຍ້ອງວ່າງາມ. ຕຸ້ຍແບບຕະປຸດຢູ່ນະພີ່ນ້ອງ ໂຕອີຂາວລາວນີ້. ຍອມຮັບເລີຍ. ໃຊ່ແມ່ມັນໂຕໃດ? ໂຕນີ້ ອັນຫົວໜ້ານຳນີ້. ໂດຍ. ອໍ ໂຕອັນໂຊນີ້ລູກໂຕໃດ? ລູກພຸ້ນໂຕ ລູກໂຕນັ້ນ. ໂດຍ. ໂຕອີເຊາະນີ້. ໂດຍ. ເຊາະບໍ່? ກະລິງ. ກະລິງເນາະ. ໂດຍ. ໝາກກະລິງ ມີໝາກກະລິງແຂນຄໍ ກັບອັນນັ້ນກະລິງ ໂຕຄືບໍ່ເອີ້ນອັນ ໂຕນີ້ໝາກກະລົງຊະ. ບໍ່ແຫຼະ ແຕ່ວ່າມັນຫົວໜ້ານຳ. ຫົວໜ້ານຳ ເອີ້ນເພິ່ນຫົວໜ້ານຳຊະເນາະ. ໂດຍ. ໂອ້ ຄັກໆໆ ພີ່ນ້ອງເອີຍ ງົວນ້ອງເພິ່ນນີ້. ແຕ່ວ່າຖືກຂີ້ຝຸ່ນໝົດ. ຖືກຂີ້ຕົມເນາະ ມັນເລີຍບໍ່ຄ່ອຍງາມປານໃດ. ບໍ່ເປັນຫຍັງດອກ ບໍ່ເປັນຫຍັງ. ຄັນເປັນໄປໄດ້ເດີ ເຮັດຫຼັງຄາມຸງໃຫ້ມັນ ເຮັດຫຼັງຄາມຸງແຫຼະ ຝົນມັນຈັ່ງບໍ່ນັ້ນໃສ່. ໂດຍ ລໍໃຫ້ມີເຮືອນກ່ອນ. ລໍໃຫ້ມີເຮືອນກ່ອນ. ໂດຍ. ພີ່ນ້ອງເອີຍເນາະ ເອົາ ຊັ້ນມີແຕ່ວ່າທາງອ້າຍມາຢ້ຽມມື້ນີ້ເນາະ ກະຢ້ຽມຢາມນຳຂ່າວນ້ອງເພິ່ນແຫຼະ ພີ່ນ້ອງ ກຳລັງຊິໄປລ້ຽງງົວວ່າຊັ້ນເນາະ ກະມີແຕ່ວ່າພຸ້ນລະ ດຽວຊິເອົາຂະໜົມໃຫ້ ພໍໄດ້ກິນໃນລະຫວ່າງໄປລ້ຽງງົວເດີ. ໂດຍ. ພາຍໃສ່ຖົງໄປນຳ. ໂດຍ. ຫິວແລ້ວກໍກິນ. ໂດຍ. ກັບມາອີກມື້ໜຶ່ງຈັກໂມງບາດນີ້? ປະມານ 4 ໂມງ. 4 ໂມງແລງ 5 ໂມງພຸ້ນແຫຼະເນາະ. ໂດຍ. ໂອເຄ ໄປຊັ້ນ ດຽວອ້າຍເອົາຂະໜົມໃຫ້ ພໍໄດ້ກິນໄປລ້ຽງງົວ. ຜັກກະແຍງໜ້ອຍເນາະ ງາມແທ້ອັນນີ້ ແກງໜໍ່ໄມ້ຄັກແທ້ເດ້ນີ້. ຍອດໝາກອຶ ຍອດໝາກບວບ ມີໝົດ ຄົບເບິດເລີຍ. ໂດຍ. ຍອດຜັກເນົ່າ ຫຼືວ່າຍອດຜັກຄະນະພີ່ນ້ອງ ຄັກອີ່ຫຼີນີ້. ນີ້ແຫຼະພີ່ນ້ອງເອີຍ ບໍລິເວນທີ່ຈະປຸກເຮືອນປຸກຊານໃໝ່ນ້ອງເພິ່ນ ແບບຕົງກັບສາຍໄຟພໍດີ ແຕ່ກໍສູງຢູ່ເດ້ພີ່ນ້ອງເນາະ. ແຕ່ວ່າຄັນໄດ້ຍົກຍໍກໍແມ່ນໄດ້ຍົກເຮືອນເກົ່ານີ້ແຫຼະອອກເນາະ. ໂດຍ. ຈັ່ງຊິໄດ້ເນາະ. ໂດຍ. ຖ້າຈັ່ງຊັ້ນນີ້ພໍແຮງພີ່ນ້ອງເອີຍເນາະ. ໄປ ດຽວເອົາຂະໜົມໃຫ້ອີ່ຫຼ້າເພິ່ນກ່ອນຈັກໜ້ອຍໜຶ່ງ ພໍໄດ້ກິນໄປລ້ຽງງົວນີ້ແຫຼະພີ່ນ້ອງ. ເຮັດໃດ ກິນເຂົ້າອີ່ມແລ້ວກະອັນນັ້ນແຫຼະ. ໂຕ ໄກ່ ເອົາໄປຕົ້ມຍາມອັນນີ້ບໍ່? ຕົ້ມຍາມມັນ ອັນ ປຸກເຮືອນນີ້ເນາະ. ຄັນໄດ້ຫຼາຍກໍຕົ້ມ. ຍັງບໍ່ທັນຫຼາຍ. ຍັງບໍ່ທັນຫຼາຍ. ໂດຍ. ໂອເຄ ໂອເຄ ເອົາ ຖ້າໄດ້ຈັກໜ້ອຍເດີ ເອົາຂະໜົມໃຫ້ນ້ອງເພິ່ນກ່ອນພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍເນາະ ເກືອໄກ່ລາວ ເອົາລະ ພໍໄດ້ອັນກິນອັນໄປລ້ຽງງົວເດີ. ໂດຍ. ໂອເຄ ຂອບໃຈເດີ ພໍໄດ້ກິນນັ້ນລະ. ພຸ້ນແລ້ວ ມາແລງລາວວ່າເນາະ. ເອົາ ຈັ່ງໃດແລ້ວກໍສູ້ໄປກ່ອນເດີ. ໂດຍ. ໂອເຄ ໃກ້ຈະໄດ້ເຮືອນໃໝ່ແລ້ວ. ໂດຍ. ດີໃຈນຳຫຼາຍໆ. ດີໃຈນຳລາວ. ໃຜຝັນນະ? ບໍ່ລະ? ໂດຍ. ເຈົ້າຝັນບໍ່ມື້ຄືນນີ້? ໂດຍ. ປາດໂທ້ ຝັນວ່າແນວໃດ? ຝັນວ່າໄດ້ເຮືອນແລ້ວ. ຝັນວ່າໄດ້ເຮືອນແລ້ວ? ໂດຍ. ຫຼັງງາມບໍ່? ຈັກແຫຼະ. ໃນຄວາມຝັນນະ? ມັນກໍງາມຢູ່. ງາມເນາະ. ໂດຍ. ຫຼັງໃຫຍ່ບໍ່? ຊ່ຳບໍ່ນີ້? ເຮືອນນ້ອງ ເຮືອນນ້ອງຫົວຍອງນີ້. ຊ່ຳໆນີ້ແຫຼະ. ຊ່ຳນີ້ເລີຍ. ໂດຍ. ຈົນຝັນເຫັນພີ່ນ້ອງເອີຍ ຢາກໄດ້ແຮງ ປົກກະຕິແຫຼະເນາະ. ໂດຍ. ເອົາ ຂໍໃຫ້ຄວາມຝັນເປັນຈິງເດີຫຼ້າເດີ. ໂດຍ. ໂອເຄ ໄປຊະ ສະບາຍດີເດີ. ສະບາຍດີ. ສະບາຍດີ. ໂອເຄ ເອົາໄມ້ມາໃຫ້ອ້າຍກ່ອນ. ພີ່ນ້ອງເອີຍ ໄປ ພີ່ນ້ອງ ບ່າວຕູນຂໍຕົວຈົບຄລິບກ່ອນບາດນີ້ ຢູ່ດີມີແຮງເນາະ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ພົບເຈີກັນຄລິບໜ້າ ສະບາຍດີເດີ.